ຈຳນວນເຈັດບ້ານທີ່ໄດ້ຮັບຜົນກະທົບ. ໜຶ່ງ, ບ້ານວຽງຄຳ, ເຮືອນຊານປະຊາຊົນໄດ້ຮັບຄວາມເສຍຫາຍ 1,593 ຫຼັງຄາເຮືອນ, ລົດໃຫຍ່ເປ່ເພຈຳນວນ 14 ຄັນ, ຫ້ອງການບ້ານໜຶ່ງຫຼັງ, ໂຮງຮຽນປະຖົມບ້ານວຽງຄຳໜຶ່ງຫຼັງ, ມີຄົນໄດ້ຮັບບາດເຈັບແປດຄົນ, ເຂົ້າໂຮງໝໍສາມຄົນ. ສອງ, ບ້ານໂພນສົມບູນ, ເຮືອນຊານປະຊາຊົນໄດ້ຮັບຄວາມເສຍຫາຍ 200 ກວ່າຫຼັງຄາເຮືອນ, ລົດໃຫຍ່ 30 ຄັນ. ສາມ, ບ້ານໜອງດາ, ເຮືອນຊານປະຊາຊົນໄດ້ຮັບຄວາມເສຍຫາຍ 27 ຫຼັງຄາເຮືອນ, ລົດໃຫຍ່ໜຶ່ງຄັນ. ສີ່, ບ້ານຕາດທອງ, ເຮືອນຊານປະຊາຊົນໄດ້ຮັບຜົນກະທົບຈຳນວນ 808 ຫຼັງຄາເຮືອນ. ຫ້າ, ບ້ານຈັນສະຫວ່າງ, ເຮືອນຊານປະຊາຊົນໄດ້ຮັບຄວາມເສຍຫາຍ 1,669 ຫຼັງຄາເຮືອນ, ລົດໃຫຍ່, ວັດໜຶ່ງຫຼັງ, ໂຮງຮຽນ ມສ ໜຶ່ງແຫ່ງ, ໂຮງຮຽນອະນຸບານໜຶ່ງແຫ່ງ, ສຸກສາລາບ້ານຈັນສະຫວ່າງໜຶ່ງແຫ່ງ, ສູນຜະລິດຢາວັກຊີນໜຶ່ງແຫ່ງ. ຫົກ, ບ້ານໜອງແຕງເໜືອ, ເຮືອນຊານປະຊາຊົນໄດ້ຮັບຜົນກະທົບຈຳນວນ 45 ຫຼັງຄາເຮືອນ, ລົດໃຫຍ່ໜຶ່ງຄັນ, ໂຮງຮຽນລ້ຽງເດັກ, ໂຮງຮຽນປະຖົມໜຶ່ງແຫ່ງ. ເຈັດ, ບ້ານໃໝ່, ເຮືອນຊານປະຊາຊົນໄດ້ຮັບຜົນກະທົບຈຳນວນ 200 ກວ່າຫຼັງຄາເຮືອນ, ບາດເຈັບໜຶ່ງຄົນ. ສັງລວມຜົນເສຍຫາຍທັງໝົດມີ 4,542 ຄອບຄົວ.